ມາເບິ່ງທີ່ຂ່າວພິທີສະເຫຼີມສະຫຼອງວັນຂົງຈື້ໂລກຄົບຮອບ 11 ປີ ແລະ ວັນສ້າງຕັ້ງສະຖາບັນຂົງຈື້ມະຫາວິທະຍາໄລແຫ່ງຊາດຄົບຮອບ 15 ປີ. ພິທີສະເຫຼີມສະຫຼອງວັນຂົງຈື້ໂລກຄົບຮອບ 11 ປີ ແລະ ວັນສ້າງຕັ້ງສະຖາບັນຂົງຈື້ມະຫາວິທະຍາໄລແຫ່ງຊາດຄົບຮອບ 15 ປີ. ເຂົ້າຮ່ວມມີທ່ານນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ເດຊານຸລາດ ແສນດວງເດດ ຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ, ທ່ານເອກອັກຄະລັດຖະທູດຜູ້ມີອຳນາດເຕັມແຫ່ງສາທາລະນະລັດປະຊາຊົນຈີນປະຈຳລາວ, ມີຜູ້ຕາງໜ້າຈາກທາງມະຫາວິທະຍາໄລຊົນເຜົ່າກວາງຊີ ສາທາລະນະລັດປະຊາຊົນຈີນ, ພະນັກງານ, ຄູອາຈານ ແລະ ນັກສຶກສາເຂົ້າຮ່ວມ. ທ່ານ ຄຳຮຸ່ງ ຈັນທະວົງ ຜູ້ອຳນວຍການສະຖາບັນຂົງຈື້ມະຫາວິທະຍາໄລແຫ່ງຊາດ ໄດ້ຜ່ານບົດສະຫຼຸບການເຄື່ອນໄຫວວຽກງານຂອງທາງສະຖາບັນຂົງຈື້ 15 ປີ ແລະ ແຜນການເຄື່ອນໄຫວປະຈຳສົກສຶກສາ 2026 ວ່າ ສະຖາບັນຂົງຈື້ມີສຳນັກງານຕັ້ງຢູ່ວິທະຍາເຂດດົງໂດກ, ສ້າງຕັ້ງຂຶ້ນຢ່າງເປັນທາງການທີ່ ມຊ ຫຼື ມະຫາວິທະຍາໄລແຫ່ງຊາດ ໃນວັນທີ 23 ມີນາ 2010 ໂດຍແມ່ນການຮ່ວມມືຂອງທາງມະຫາວິທະຍາໄລແຫ່ງຊາດກັບມະຫາວິທະຍາໄລຊົນເຜົ່າກວາງຊີ ສາທາລະນະລັດປະຊາຊົນຈີນ, ເປັນສະຖາບັນແຫ່ງໜຶ່ງທີ່ມີສະຖານະພາບເທົ່າທຽມກັບຄະນະວິຊາໜຶ່ງໃນກົງຈັກການຈັດຕັ້ງ ແລະ ຢູ່ພາຍໃຕ້ການນຳພາທາງດ້ານມະຫາພາກຂອງ ມຊ. ປັດຈຸບັນສະຖາບັນຂົງຈື້ມີຫ້ອງຮຽນຂົງຈື້ທີ່ຂຶ້ນກັບແມ່ນຫ້າແຫ່ງ ກໍຄື ຫ້ອງຮຽນຂົງຈື້ ມຊ ສາທິດ, ມຊ ວຽງຈັນ ແລະ ໂຮງຮຽນຊົນເຜົ່າກິນນອນແຂວງວຽງຈັນ, ສະຖາບັນການເມືອງການປົກຄອງແຫ່ງຊາດ ແລະ ວິທະຍຸກະຈາຍສຽງແຫ່ງຊາດລາວ. ສະຖາບັນຂົງຈື້ມີພາລະບົດບາດສົ່ງເສີມການຮ່ວມມື ແລະ ການແລກປ່ຽນທາງດ້ານການສຶກສາ, ການສ້າງຫຼັກສູດ, ການຝຶກອົບຮົມວັດທະນະທຳ ແລະ ວິທະຍາສາດ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ກັບສາທາລະນະລັດປະຊາຊົນຈີນ, ໂດຍສະເພາະກໍແມ່ນລະຫວ່າງມະຫາວິທະຍາໄລແຫ່ງຊາດກັບມະຫາວິທະຍາໄລຊົນເຜົ່າກວາງຊີ ສາທາລະນະລັດປະຊາຊົນຈີນ ແລະ ບັນດາສະຖາບັນຂົງຈື້ຂອງສາທາລະນະລັດປະຊາຊົນຈີນ ເພື່ອພັດທະນາຊັບພະຍາກອນມະນຸດຢູ່ພາຍໃນ ແລະ ພາຍນອກຂອງມະຫາວິທະຍາໄລແຫ່ງຊາດ. ປັດຈຸບັນແມ່ນປະກອບດ້ວຍສອງພາສາ ກໍຄື ຝ່າຍລາວ, ຝ່າຍຈີນ, ມີພະນັກງານແມ່ນ 15 ທ່ານ, ພະນັກງານຕາມສັນຍາຫ້າທ່ານ, ພະນັກງານກຳລັງສຶກສາຕໍ່ຢູ່ຕ່າງປະເທດໜຶ່ງທ່ານ ແລະ ມີພະນັກງານຄູອາຈານອາສາສະໝັກ 42 ຄົນ, ເປັນຍິງແມ່ນ 38 ຄົນ, ໃນນີ້ມີຊ່ຽວຊານແມ່ນຫົກທ່ານ. ຜ່ານມາແມ່ນມີຫຼາຍຜົນງານທີ່ພົ້ນເດັ່ນ, ໂດຍສະເພາະກໍແມ່ນທາງດ້ານວິຊາການ. ສະຖາບັນຂົງຈື້ມີຫຼັກສູດການຮຽນການສອນສອງລະບົບ ກໍຄື ລະບົບພາກບຳລຸງພາສາຈີນທົ່ວໄປ ແລະ ລະບົບປະລິນຍາຕີສາຂາຄູພາສາຈີນ. ມາຮອດປີ 2025 ນີ້ ໄດ້ເປີດຊຸດຝຶກອົບຮົມພາສາຈີນເປັນຊຸດທີ 31. ຕະຫຼອດໄລຍະ 15 ປີ ແມ່ນມີນັກຮຽນ 67 ພັນກວ່າຄົນ, ເປັນຍິງແມ່ນ 22 ພັນກວ່າຄົນ, ໄດ້ສ້າງບຸກຄະລາກອນພາສາຈີນໄດ້ 90 ພັນກວ່າຄົນ. ນັບຕັ້ງແຕ່ປີ 2011 ສະຖາບັນຂົງຈື້ໄດ້ຈັດຝຶກອົບຮົມພາສາຈີນໃຫ້ກັບບັນດາພາກສ່ວນຕ່າງໆ ເຊັ່ນ ຝຶກອົບຮົມຄູພາສາຈີນທ້ອງຖິ່ນຈຳນວນ 14 ຊຸດ. ປັດຈຸບັນນີ້ໄດ້ດຳເນີນການສອບເສັງ 38 ຄັ້ງ, ມີນັກສອບເສັງ 13 ພັນກວ່າຄົນ. ໃນປີ 2024 ແລະ ປີ 2025 ແມ່ນໄດ້ຮັບລາງວັນສະຖານທີ່ສອບເສັງ HSK ດີເດັ່ນໃນທົ່ວໂລກ 2 ປີລຽນຕິດ ແລະ ໃນທ້າຍປີ 2021 ຫຼັກສູດຄູພາສາຈີນ ແລະ ລະດັບປະລິນຍາຕີ ເຊິ່ງເປັນສາຂາຄູພາສາຈີນແຫ່ງທຳອິດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຖາບັນຂົງຈື້ກໍເປັນສະຖາບັນແຫ່ງທຳອິດຂອງໂລກທີ່ໄດ້ເປີດຫຼັກສູດການຮຽນການສອນໃນລະດັບປະລິນຍາຕີ ໂດຍມີຫຼັກສູດລະບົບ 2+2 ປີ 1 ຫາ 2 ແມ່ນຮຽນຢູ່ທີ່ສະຖາບັນຂົງຈື້ ແລະ ປີທີ 3 ຫາປີທີ 4 ແມ່ນຮຽນຢູ່ທີ່ມະຫາວິທະຍາໄລຊົນເຜົ່າກວາງຊີ ສາທາລະນະລັດປະຊາຊົນຈີນ ດ້ວຍທຶນ 100 ສ່ວນຮ້ອຍ. ນັກສຶກສາຄູພາສາຈີນ 74 ຄົນໄດ້ສຳເລັດການສຶກສາ. ປັດຈຸບັນນີ້ມີນັກສຶກສາປີ 1 ເຖິງປີ 4 ທີ່ກຳລັງສຶກສາຢູ່ສະຖາບັນຂົງຈື້ ມີຈຳນວນ 354 ຄົນ. ສຳລັບທິດທາງແຜນການໃນຕໍ່ໜ້າ, ສະຖາບັນຂົງຈື້ແມ່ນຈະສືບຕໍ່ໃນການເປັນເສນາທິການໃຫ້ແກ່ມະຫາວິທະຍາໄລແຫ່ງຊາດ ຫຼື ມຊ ຍາດແຍ່ງເອົາການຮ່ວມມື ແລະ ຊ່ວຍເຫຼືອຈາກທາງການ ຈາກຄູ່ຮ່ວມມື ກໍຄືມະຫາວິທະຍາໄລຊົນເຜົ່າກວາງຊີ ກໍຄືສູນຮ່ວມມືການແລກປ່ຽນພາສາຈີນ, ພາສາຕ່າງປະເທດແຫ່ງຊາດຈີນ, ສືບຕໍ່ບັນດາວຽກງານຕໍ່ເນື່ອງ. ໃນປີທີ່ຜ່ານມາແມ່ນປະຕິບັດແຜນກິດຈະກຳປະຈຳປີ ແລະ ແຜນວຽກງານຂອງການຮຽນການສອນຈາກຝ່າຍຈີນ ໄດ້ວາງອອກຢ່າງມີຜົນສຳເລັດ.